ບາຍດີ, ມື້ນີ້ມາພົບກັບການຣີວິວໂທລະສັບມືຖື Redmi Note 7. ກ່ອນທີ່ຈະເຂົ້າຮັບຊົມຄລິບ, ຢ່າລືມກົດຕິດຕາມ ແລະ ກົດທີ່ປຸ່ມຮູບກະດິ່ງ ເພື່ອຮັບການແຈ້ງເຕືອນເມື່ອມີຄລິບໃໝ່ໆຈາກທາງ IT Easy. ເພື່ອບໍ່ເປັນການເສຍເວລາ, ເຮົາໄປແກະກ່ອງພ້ອມໆກັນເລີຍ. ໂທລະສັບມືຖື Redmi Note 7 ເຄື່ອງນີ້ແມ່ນເຮົາໄດ້ສັ່ງຈາກແອັບ Lazada ຂອງປະເທດໄທ ດ້ວຍລາຄາ 6,000 ບາດ. ເງິນລາວກໍຈະຕົກຢູ່ປະມານ 1,680,000 ກີບເນາະ. ລາຄານີ້ເປັນລາຄາຂອງຕົວເຄື່ອງແຣມ 4 ກິກກະໄບ ແລະ ຣອມ 128 ກິກກະໄບ. ສະພາບເຄື່ອງຢູ່ໃນກ່ອງກໍຖືວ່າໂອເຄເນາະ, ເຂົາເຈົ້າໄດ້ຫໍ່ກັນແຕກ ກັນກະແທກເນາະ ມາໃຫ້ພ້ອມ, ກໍຖືວ່າຢູ່ໃນສະພາບປົກກະຕິ. ຕໍ່ໄປເນາະ ເຮົາກໍຈະມາແກະກ່ອງນຳກັນເລີຍວ່າ ສະພາບຂອງຕົວເຄື່ອງດ້ານໃນມັນຈະເປັນແບບໃດ, ມັນຊິຢູ່ໃນສະພາບປົກກະຕິຫຼືບໍ່. ລຸ້ນຄືກັນເນາະ ເພາະວ່າໂຕນີ້ມັນເຮົາສັ່ງທາງອິນເຕີເນັດ, ບໍ່ຮູ້ວ່າເຄື່ອງຂ້າງໃນມັນຈະປົກກະຕິດີຫຼືບໍ່. ໄປລຸ້ນພ້ອມໆກັນເລີຍ. ແລະແລ້ວກໍມາເຖິງເວລາອັນສຳຄັນເນາະ ແທນ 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 ນີ້ເຮົາຈະມາເບິ່ງເນາະວ່າຢູ່ໃນກ່ອງເຂົາເຈົ້າແຖມຫຍັງມາແດ່. ໂຕທຳອິດກໍຄືເຂັມຈິ້ມຊິມເນາະ ທີ່ເຂົາເຈົ້າແຖມມາໃຫ້ນີ້ ແລ້ວກະມີຄູ່ມືການໃຊ້ງານເນາະ. ຄູ່ມືນີ້ມັນຈະເປັນພາສາອັງກິດ ແລ້ວກະພາສາຈີນເນາະ. ນີ້ ແລ້ວກະຂາດບໍ່ໄດ້ເລີຍກໍຄືເຄສໂທລະສັບມືຖື Redmi Note 7 ເນາະ. ນີ້ ມັນຈະເປັນເຄສບາງໆເນາະ ແລ້ວກໍອ່ອນໆ. ໂຕນີ້ມັນຈະສາມາດກັນໄດ້ພຽງແຕ່ຮອຍນິ້ວມືເທົ່ານັ້ນ, ບໍ່ສາມາດກັນກະແທກໄດ້ເນາະ. ກ່ອນທີ່ເຮົາຈະໄປເບິ່ງທີ່ຕົວເຄື່ອງ, ເຮົາມາເບິ່ງຢູ່ໃຕ້ກ່ອງກັນກ່ອນເນາະ ວ່າເຂົາເຈົ້າແຖມຫຍັງມາໃຫ້ແດ່. ທຳອິດເລີຍກໍຄືຫົວສາກອາແດັບເຕີເນາະ, ໂຕນີ້ມັນຈະເປັນຫົວສາກທຳມະດາ, ຈະບໍ່ແມ່ນຄວິກຊາດ. ສ່ວນຕົວທີສອງກໍຄືເຂົາເຈົ້າຈະແຖມສາຍສາກເນາະມາໃຫ້. ໂທລະສັບມືຖືລຸ້ນນີ້ເຂົາເຈົ້າຈະບໍ່ແຖມຫູຟັງມາໃຫ້ເນາະ. ຖ້າເຮົາຢາກຕ້ອງການ ເຮົາຈະຕ້ອງໄດ້ສັ່ງຊື້ມາເອງ. ຕໍ່ໄປເຮົາມາເບິ່ງກັນທີ່ຕົວເຄື່ອງເນາະ. ສຳລັບໂທລະສັບມືຖື Redmi Note 7 ເຄື່ອງນີ້ ມັນຈະມີຈຸດເດັ່ນຢູ່ທີ່ກ້ອງຫຼັງສອງຕົວ ນູນອອກມາ ພ້ອມດ້ວຍເຊັນເຊີສະແກນລາຍນິ້ວມືຢູ່ທາງດ້ານຫຼັງ. ຕໍ່ໄປເຮົາຈະມາເບິ່ງທາງດ້ານໜ້າຂອງໂທລະສັບມືຖື Redmi Note 7. ສຳລັບດ້ານໜ້າຂອງໂທລະສັບມືຖື Redmi Note 7 ນີ້ ທາງເທິງມັນຈະມີກ້ອງໜ້າທີ່ເປັນຮູບຕິ່ງຊົງຢົດນ້ຳ. ໂດຍກ້ອງໜ້າເຂົາເຈົ້າໃຫ້ຄວາມລະອຽດມາເຖິງ 13 ລ້ານພິກເຊວ. ໂຕນີ້ມາພ້ອມກັບ AI Beauty ດ້ວຍໜ້າຈໍທີ່ມີຂະໜາດ 6.3 Full HD Plus 2340 ຄູນ 1080 ພິກເຊວ. ອັດຕາສ່ວນໃນການສະແດງຜົນຢູ່ທີ່ 19.5 ຕໍ່ 9. ນ້ຳໜັກຢູ່ທີ່ 186 ກຣາມ. ມາພ້ອມກັບ CPU ປະມວນຜົນ Snapdragon 660. ສຳລັບ CPU Snapdragon 660 ນີ້ສາມາດຫຼິ້ນເກມໃນເຟຣມເຣດສູງສຸດໄດ້ພ້ອມ. ໂຕນີ້ມາພ້ອມກັບ GPU Adreno 512 ພ້ອມດ້ວຍແບັດເຕີຣີເຖິງ 4000 ມິລລີແອມ. ດ້ານຊ້າຍຂອງຕົວເຄື່ອງມັນຈະເປັນຊ່ອງທາງໃສ່ຊິມ. ໂຕນີ້ຮອງຮັບຊິມຢູ່ສອງຊິມ. ມັນຈະເປັນແບບໄຮບຣິດສະລັອດເນາະ. ອີກຊິມໜຶ່ງແມ່ນໃຫ້ເຮົາສາມາດເລືອກໄດ້ວ່າເຮົາຈະໃສ່ເປັນຊິມ ຫຼືວ່າໃສ່ເປັນ SD ກາດເນາະ. ຕໍ່ໄປທາງດ້ານຂວາມືເນາະ ຂອງໂທລະສັບເຄື່ອງນີ້ ມັນຈະມີປຸ່ມພາວເວີ ປິດເປີດເຄື່ອງ ແລ້ວກະປຸ່ມສຽງ ປຸ່ມສຽງຂຶ້ນສຽງລົງເນາະ. ຕໍ່ໄປເຮົາມາເບິ່ງທີ່ທາງລຸ່ມສຸດເນາະ, ມັນຈະມີພອດການເຊື່ອມຕໍ່ USB Type C ເນາະ ແລ້ວກະມີລຳໂພງ. ຕໍ່ໄປເຮົາມາເບິ່ງກັນທີ່ກ້ອງຫຼັງຂອງໂທລະສັບ Redmi Note 7 ເຊິ່ງກ້ອງຫຼັງມີຄວາມລະອຽດເຖິງ 48 ລ້ານພິກເຊວ. ສ່ວນອີກເລນໜຶ່ງເນາະ ຈະເປັນເລນວັດໄລຍະຄວາມລະອຽດຢູ່ທີ່ 5 ລ້ານພິກເຊວ. ເຊິ່ງກ້ອງຫຼັກ 48 ລ້ານພິກເຊວນີ້ຈະເປັນແບບ ISO Cell GM1 ເຊິ່ງວ່າຢູ່ທາງດ້ານລຸ່ມຂອງກ້ອງເນາະ ມັນຈະມີໄຟແຟລຊໜຶ່ງດວງ ແລ້ວກະມີເຊັນເຊີສະແກນລາຍນິ້ວມືເນາະ. ສ່ວນທາງດ້ານເທິງຂອງໂຕເຄື່ອງເນາະ ມັນຈະປະກອບມີພອດສຽບຫູຟັງ ແລ້ວກະມີໄມຕັດສຽງ. ໂທລະສັບມືຖື Redmi Note 7 ມາພ້ອມກັບໜ້າຈໍ IPS LCD ຂະໜາດ 6.3 ຄວາມລະອຽດ Full HD Plus. Redmi Note 7 ມາພ້ອມກັບ CPU Snapdragon 660. Redmi Note 7 ມາພ້ອມກັບ GPU Adreno 512 ແຣມ 3 ແລະ 4 ກິກກະໄບ. Redmi Note 7 ມາພ້ອມກັບກ້ອງຫຼັງຄູ່ Dual Camera ຄວາມລະອຽດ 48 ລ້ານເມກາພິກເຊວ ບວກ 5 ລ້ານເມກາພິກເຊວ ແລະ ກ້ອງໜ້າ 13 ລ້ານເມກາພິກເຊວ ບວກ AI Beauty. Redmi Note 7 ມາພ້ອມກັບ USB Type C ຄວາມຈຸຂອງແບັດເຕີຣີຢູ່ທີ່ 4000 ມິລລີແອມ ຮອງຮັບ Quick Charge 4.0. Redmi Note 7 ມາພ້ອມກັບລະບົບປະຕິບັດການ Android 9.0 Pie ຄອບທັບດ້ວຍ MIUI 10.